ແນມມາແຕ່ໄກ ໃຫ້ກົວແພງເມືອງຈີນວ່າຊິ. ໂອ້ ຄັກປານຫຍັງເນາະ ຄັກເນາະ ເທພື້ນ ເທພື້ນ ແລ້ວກໍເອົາໄປປະຫັ້ນ ແລ້ວກໍເອົາທໍ່ຂຶ້ນໄປ. ເອົາ ເວລາເຮົາ ມັນລົມມັນຫຍັງ ເຮົາຈູດມັນຈັ່ງບໍ່ປິວຊີ້ນະ ຊິປະມານນັ້ນ ແມ່ນບໍ່? ນີ້ໆໆ ເຫັນ ບໍ່ ຄຳເຕີ ເຫັນຢູ່. ແຕ່ວ່າເຈົ້າເອົາຕາມສູດບໍ່ນ້ອງຈ້ອຍ ຫຼືວ່າຈັ່ງໃດ? ຮະ ຕາມສູດເລີຍແມ່ນບໍ່? ບອກກ່ອນ ບອກຄຳກັບບອກຊຽງນາກ່ອນ ຜູ້ເພິ່ນຊິໂຊໃຫ້ທັງຜູ້ເຖົ້າເບິ່ງເນາະ. ເນາະ ນີ້ ຊີມັງສອບໜຶ່ງ ຊີມັງນີ້ ດິນຊາຍ. ພໍ່ແມ່ພີ່ນ້ອງ FC ທຸກທ່ານ ຕັດພາບມາອີກບັດນີ້ເດີເນາະ ກໍຖືວ່າຊິໄປຫານ້ອງຈ້ອຍເນາະ ແຍກຍ້າຍກັນເຮັດວຽກເຮັດງານແລ້ວ ບັດນີ້ກໍໄດ້ເນາະ. ສ່ວນເລື່ອງປະຕູເນາະ ປະຕູນີ້ຖືວ່າໂອເຄລະ ປະຕູນີ້ເນາະ. ຄັກກະດີພີ່ນ້ອງເອີຍ. ອໍ ຮະ ເອົ້າ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີເບິດທຸກຜູ້ທຸກຄົນ. ໂອ້ຍ ກົວປະຕູລາວຄືຕອບແສງຕາແທ້ເນາະ. ຮະ ຢູ່ຄົນດຽວ ລອງປະຕູໃໝ່ເລີຍເນາະ. ແຈ່ມແທ້ນີ້ເນາະ ສີນີ້ເນາະ. ໂອ້ ຄັກໆໆໆ ເລືອດແດງເລີຍເນາະ. ມາເດີບັດນີ້ເດີ ຊິກວນຕາຍຕິ ແນມມາແຕ່ໄກ ໃຫ້ກົວແພງເມືອງຈີນວ່າຊິ. ໂອ້ ຄັກປານຫຍັງເນາະ ຄັກເນາະ. ເຂົາເຈົ້າກໍເຈົ້າຂອງດຽວກັນບໍ່? ແມ່ນ ຊ່າງດຽວກັນ ຊ່າງດຽວກັບເພິ່ນບໍ່ຄິດເນາະ ແຕ່ວ່າເພິ່ນຊິເປັນເດັກນ້ອຍກວ່າ ບໍ່ຄິດຊິເປັນເດັກໃຫຍ່ ເດັກໃຫຍ່ນີ້ກໍຄົນລະລາຍ ເດັກຂອງເພິ່ນດຽວກັນເນາະ ເດັກຂອງ ເພິ່ນເອງ ວ່າຈະເອົາໄປຫ້ອງເພິ່ນ ເງິນເພິ່ນອອກກ່ອນເນາະ ຂໍເບີກກ່ອນວ່າຊັ້ນ. ເພິ່ນກໍເອົາເງິນສ່ວນທີ່ນີ້ເຮົານີ້ແຫຼະ ໄປຊື້ເຫຼັກຊື້ຫຍັງຊີ້ບໍ່? ແມ່ນໆໆ ບໍ່ມີເງິນອອກກ່ອນໄດ໋ວ່າຊັ້ນຫັ້ນນະ. ຕ້ອງຊື້ເຫຼັກຊື້ຫຍັງຫັ້ນແຫຼະເນາະ ມາເຊື່ອມມາຈອດ. ເບິດແລ້ວບັດນີ້ເນາະ ບໍ່ມີຫຍັງເຮັດແລ້ວພີ່ນ້ອງເອີຍ ບໍ່ມີຫຍັງແລ້ວບັດນີ້ ມີແຕ່ງາມເບິດແລ້ວເນາະ. ຄວັນບຸລີແມ່ນບໍ່? ສີເທົາ ສີຄວັນບຸລີ. ໂອ້ຍ ນ້ອງຈ້ອຍ ສະບາຍດີ. ຮູ້ສຶກວ່າຈັ່ງໃດແຫຼະພີ່ນ້ອງເອີຍມື້ນີ້ ດຽວມາເບິ່ງນ້ອງເພິ່ນເຮັດກ່ອນ ເຮັດຫຍັງກໍນ້ອງ? ເຮັດວ່າ ບ່ອນຈູດຂີ້ເຫຍື້ອນະ. ໂດຍ ເອົາ ຕ້ອງມາຈູດຂີ້ເຫຍື້ອຢູ່ ຄັກແນ່ດີເນາະ. ເທພື້ນ ເທພື້ນ ແລ້ວກໍເອົາໄປປະຫັ້ນ ແລ້ວກໍເອົາທໍ່ຂຶ້ນໄປ. ໂດຍ. ເອົາ ເວລາເຮົາ ມັນລົມມັນຫຍັງ ເຮົາຈູດມັນຈັ່ງບໍ່ປິວຊີ້ນະ ຊິປະມານນັ້ນ ແມ່ນບໍ່ນ້ອງຈ້ອຍ? ໂດຍ. ແຕ່ເຮົາຈູດຂີ້ດິນ ແຕ່ເຮົາໃສ່ທໍ່ມັນປິວ. ເອີ ຈູດຂີ້ດິນ ກັນແບບວ່າເພື່ອຝົນຕົກມານ້ຳຈັ່ງບໍ່ເຂົ້າພ້ອມເດ້. ບໍ່ຮູ້ນຳບ່າວວຽງ. ຄົງຊິເປັນແນວນັ້ນເນາະ. ຕ້ອງມີຮູຫຍັງນະ ຝົນຕົກມາອັ່ງເດ້ຊະ. ເອີ ຕ້ອງເຈາະຮູເຈາະຫຍັງຫັ້ນແຫຼະ ມັນຈັ່ງ ເຈາະກັນໄວ້ ເຈາະອອກນຳເດ້ ເວລາຝົນຕົກຝົນດິນມາເດ້. ແມ່ນ. ເຢັນແທ້ເນາະ ຍາມນີ້ຢາກເຢັນ ເຢັນພີ່ນ້ອງເອີຍ. ເອີ ດຽວເລີຍມື້ນີ້ເນາະ ຊ່າງຈ້ອຍ. ຊ່າງເລີຍພີ່ນ້ອງ ມື້ນີ້ເຮັດໄດ້ຢູ່ບໍ່? ໄດ້ຢູ່ດອກ. ເອີ ໄດ້ຢູ່ດອກຕິ. ຖາມໄວ້ກ່ອນ. ໝັ້ນໃຈຢູ່ບໍ່ຕິ? ເວົ້າຄືແບບບໍ່ໝັ້ນໃຈນັ້ນ ໄດ້ຢູ່ດອກ. ເຮັດແຕ່ເທກ່ອນເນາະນີ້ເນາະ. ໂດຍ. ເທແລ້ວກໍມັນແຂງແລ້ວ ເຮົາຈຶ່ງເອົາຕົວນັ້ນມາບໍ່ ຫຼືວ່າຈັ່ງໃດ? ໂດຍ. ຫຼືວ່າໃສ່? ມັນແຂງ. ມັນແຂງແມ່ນບໍ່? ໂດຍ. ເອີ ບໍ່ໄດ້ຍຶດເດ້ວ່າ ບໍ່ໄດ້ເຮັດຕິດເດ້ວ່າ. ໂອ້ ນຳເຂົາ ຈັດການວ່າແລ້ວກໍເພິ່ນບອກວ່າໄດ້ເຮັດໄປໄດ້ໂລດເນາະ. ໂດຍ. ຢ້ານວ່າເຮົາກອຍເນາະ ກອຍໃຫ້ມັນອັນນ່າພໍດີແລ້ວໆ ແລ້ວເຮົາເອົາຕົວນີ້ມາໃສ່ເລີຍແບບນີ້ນະ ຕັ້ງເລີຍຕິ ວ່າແລ້ວ ຈັ່ງວ່າເບິ່ງໄປເນາະ ແຕ່ວ່າໃຫ້ມັນແຂງກ່ອນກໍຈັ່ງ ກໍແລ້ວແຕ່ສູດຂອງໃຜຂອງລາວເນາະ ກຳລັງມານ້ຳເນາະ ງາມ ຄືເຮັດຫຍັງກໍໃສ່ຕົວນັ້ນ ເທ ມັນຝົນຕົກແລ້ວມັນອັນນັ້ນ ມັນຍຸບບໍ່? ໂດຍ ຍຸບລົງ ນ້ຳ ເວລາເຮົາອາບນ້ຳອາບໃນກໍລົງມາ ຖືວ່າຕໍ່ໃສ່ຄັກເບິດແລ້ວເນາະ ໂດຍ ຄັກເບິດແລ້ວພີ່ນ້ອງເອີຍ ຖືວ່າແລ້ວຮຽບຮ້ອຍເນາະ ແລ້ວຈ້ອຍ ຕົວນີ້ກໍເປັນບ່ອນປູກຜັກປູກຫຍ້າເນາະ ໂດຍ ກໍງາມ ງາມຄືກັນ ຕົ້ນມ່ວງຈັ່ງຮົ່ມເນາະ ມັນຕ້ອງແບບນັ້ນແຫຼະ ໜຶ່ງມາເປັນຫຍັງຄືວ່າຊັ້ນ ຕາເວັນບ່າຍເນາະ ຕາເວັນບ່າຍມານະ ມັນຢາກແດດສ່ອງເຂົ້າໄປໃນໂລດ ບ້ານນ້ອງຈ້ອຍນະ ຖ້າຫາກວ່າເຮົາປູກຕົ້ນໄມ້ແດ່ເນາະ ໃຫ້ມັນເປັນສີຮົ່ມໆແດ່ແທ້ນີ້ ຄັກເດ້ເນາະ ແມ່ນ ຕົ້ນມ່ວງ ເຊື່ອວ່າຕ້ອງຄັກແນ່ນອນ ມັນກໍເປັນຕາບ່ອນນັ່ງຫຼິ້ນ ແລ້ວກໍຢາກນັ່ງຢູ່ຫັ້ນກໍໄດ້ ຢາກນັ່ງຢູ່ຮົ່ມໄມ້ກໍໄດ້ເນາະ ຄິດໄວ້ເດ້ບໍ່ ຈະເອົາຕົ້ນຫຍັງມາປູກ ຍັງບໍ່ຈັກບໍ່ ຕົ້ນຫຍັງດີເນາະ ຕົ້ນຕົວໃຫຍ່ຫຼາຍຕິ ຕົ້ນໝາກມ່ວງ ໝາກມ່ວງບໍ່ ຫຼືວ່າຈັ່ງໃດກະຈັ່ງວ່າກັນ ຕ້ອງລົງໄປສະຫວັນພຸ້ນເດ້ເນາະ ປູກມ່ວງ 3 ປີກໍໄດ້ກິນແລ້ວຕອນນັ້ນ ໝາກມ່ວງອັນນັ້ນ ເຂົາເຈົ້າຕໍ່ກິ່ງມັນພີ່ນ້ອງເອີຍ ມັນຊິເປັນໝາກໄວ້ແດ່ເນາະ ຕົ້ນນ້ອຍໆໜຶ່ງກໍພໍດີພຽງແອວ ຍັງເປັນນະພີ່ນ້ອງ ເປັນແລ້ວ ເປັນ ຮູ້ຢູ່ວ່າເຈົ້າເຫັນຢູ່ໃສ ເອົາໄປວ່າຊິຕິ ແຕ່ບັດນີ້ຍັງມາກ່ອນ ບັດນີ້ ບ່ອນດູດຂີ້ເຫຍື້ອຂອງທາງນ້ອງຈ້ອຍເພິ່ນ ເພິ່ນເລື່ອງເຮືອນຊານນາແຕນ ເປັນຈັ່ງໃດ ໂທລະທັດນ້ອງ ຍັງບໍ່ໄດ້ ຍັງບໍ່ໄດ້ຢູ່ ໂດຍ ຍັງຫາບໍ່ຕິດບໍ່ໄດ້ຢູ່ ຍັງບໍ່ໄດ້ຢູ່ເນາະ ກໍຊິໄດ້ເບິ່ງວ່າຊິມາເບິ່ງໂທລະທັດນີ້ເນາະ ມາສ້າງບໍ່ໄດ້ ຄັນວ່າມັນບໍ່ແຫ້ງມັນກໍອ່ອຍ ຄັນວ່າມັນບໍ່ຊົ່ວມັນກໍນັ້ນແມ່ນບໍ່ນີ້? ຖືກເດ້ເນາະ ໄດ້ບໍ່ເນາະ? ຍັງບໍ່? ຈັກສອບບໍ່ນີ້? ສອບໜຶ່ງ ຕໍ່ແຮ່ ແຮ່ສອງ ຊາຍ ຊາຍສອງ ຊາຍສອງ ແຮ່ສອງ ແຮ່ເຂົາກໍບອກວ່າໃນສອບປູນ ເອົ້າ ເພິ່ນຍັງຫາບໍ່ເຫັນຢູ່ ນີ້ໆ ເບິ່ງ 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 ນີ້ໆໆ ເຫັນບໍ່ ຄຳເຈົ້າ ເຫັນຢູ່ ແຕ່ວ່າເຈົ້າເອົາຕາມສູດບໍ່ນ້ອງຈ້ອຍ ຫຼືວ່າຈັ່ງໃດ? ຮະ ຕາມສູດເລີຍແມ່ນບໍ່? ບອກກ່ອນ ບອກຄຳກັບຊຽງນາກ່ອນ ຜູ້ເພິ່ນຊິໂຊໃຫ້ທັງຜູ້ເຖົ້າເບິ່ງເນາະ ນີ້ ຊີມັງສອບໜຶ່ງ ຊີມັງນີ້ ດິນຊາຍ ນີ້ ອັນນີ້ເນາະ ແມ່ນນີ້ເນາະ ເບິ່ງ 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 ນີ້ມັນບອກວ່າ ເອົາ ນີ້ໆ ເບິ່ງ ເບິ່ງ ເບິ່ງເນາະ ອັດຕາສ່ວນເນາະ ໃສ່ກໍນີ້ ໃສ່ກໍເນາະ ເອົາມາຫຍັງຂຽນ ໃສ່ກໍນີ້ ອັນນ່າ ມັນບໍ່ຄືກັນເດ້ ໃສ່ກໍກັບໃສ່ໂບກມັນບໍ່ຄືກັນເນາະ ເຂົາຂຽນບອກຢູ່ເດ້ ກໍກັບໂບກບໍ່ໄດ້ຄືກັນເດ້ ໃສ່ກໍແມ່ນຊີມັງໜຶ່ງອັນເນາະ ຍັງໜຶ່ງອັນ ໜຶ່ງເປົາ ໜຶ່ງເປົາ ໜຶ່ງສອບ ຊີມັງໜຶ່ງສອບ ດິນຊາຍສອງ ສອງສອບ ດິນຊາຍສອງລໍ້ ຊາຍສອງອັນ ຢາກນອນພີ່ນ້ອງເອີຍ ກໍຊິວ່າເນາະ ເມົາແບບວ່ານອນນານ ນອນເດິກແດ່ ດິນຊາຍສອງລໍ້ ເບິ່ງ ດິນຊາຍສອງລໍ້ເນາະ ບັດນີ້ແຮ່ເຂົາເຈົ້າຄືຂີດເນາະ ໝາຍຄວາມວ່າຈັ່ງໃດ? ບໍ່ຮູ້ແຫຼະ ເວີຍ ແມ່ນຢູ່ ເຂົາເຈົ້າກໍ່ເນາະ ມັນກໍຊິໃຊ້ແຮ່ ເຂົາເຈົ້າບໍ່ໃຊ້ແຮ່ເດ້ ກໍ່ ກາກະບາດເນາະ ໃຊ້ກໍ່ເດ້ ນີ້ເດ້ ກໍ່ຕີກາກະບາດອອກ ແມ່ນ ນີ້ເດ້ ນ້ຳສະອາດໜຶ່ງ ນ້ຳສົກກະປົກບໍ່ໄດ້ເດ້ນັ້ນນະ ແມ່ນ ນ້ຳສະອາດນີ້ນະ ໃສ່ນ້ຳສົກກະປົກບໍ່ໄດ້ເດ້ນີ້ ຕ້ອງເອົານ້ຳສະອາດ ໜຶ່ງຖັງເນາະ ບັດນີ້ໃສ່ໂບກນີ້ ອັນນ່າ ປູນໜຶ່ງສອບເນາະ ໃສ່ ສອງລໍ້ເຄິ່ງ ສອງລໍ້ເຄິ່ງ ແລ້ວກໍແຮ່ບໍ່ມີເດ້ ໂບກເນາະ ເຮົາໂບກເດ້ ແມ່ນຄື ນ້ຳ ເຂົາຄືບອກວ່າເຮົາເຄິ່ງເນາະ ໃຊ່ນະ ໂອ້ ເຮົາຕ້ອງເຄິ່ງເຄິ່ງແນ່ ມີແຕ່ວ່າໂຕນີ້ສຳລັບອັດຕາສ່ວນການປະສົມໄດ້ນີ້ເນາະ. ຊີມັງສອບໜຶ່ງ ຊາຍສອງໂລ. ໃນການອັນນ່າ ການໂບກການນັ້ນນີ້ເນາະ ສ່ວນໃນເລື່ອງການອັນນ່າ ເທຄຸງເທຄານກໍຈັ່ງວ່າກັນໄປເນາະ. ເທຄານນີ້ສູດເຈົ້າຂອງເອງເນາະ. ຢາກໄດ້ແຂງ ຢາກໄດ້ໜຽວຊັ້ນນະຕິ. ຍັງບໍ່ໄດ້ວ່າມັນຍັງນັ້ນນະ ແມ່ນບໍ່? ບໍ່ໄດ້ ອັນນັ້ນພີ່ນ້ອງ ແບບ ນ້ຳໝົດເລີຍ. ຖືວ່າເຖິງທີ່ສຸດແລ້ວນີ້ເນາະ ແມ່ນບໍ່? ພໍໄດ້ຢູ່ ພໍໄດ້ແລ້ວບັດນີ້. ນ້ຳເບິດ. ຄັກເນາະ. ລ້າງຊິໄດ້ ໂອ້ ດີຄັກ. ຢືນຢູ່ແດດ ຊ່ວງນີ້ຮົມ ຊ່ວງນີ້ລົມເນາະ. ນ້ຳໃສງາມເນາະ. ຄັກດີນະ. ຍັງບໍ່ເນາະ? ຍັງເນາະ ຍັງເນາະ. ເບິ່ງດູ ຍັງບໍ່ໄດ້ເລາະເບິ່ງເຮືອນຂອງທາງນ້ອງຈ້ອຍເລີຍພີ່ນ້ອງເອີຍ. ທີ່ຈິງຕີ 2 ເນາະ ຕອນຄືນນີ້ກໍໄດ້ເວົ້າກັບໜ້າກັບຫຼັງ. ໂອ້ ເທວັນນີ້ບໍ່? ໂດຍ. ຝົນມາມັນຕົກ ມັນເປັນຂຸມນະ ແມ່ນບໍ່? ໂດຍ. ໃສ່ຄາພີ່ນ້ອງ. ນີ້ຊິເທບໍ່ນ້ອງນີ້? ບໍ່ ເທເທົ່ານີ້. ເທບ່ອນມັນໃກ້ອັນນັ້ນນີ້ແລ້ວເນາະ. ມັນຍຸບເນາະ. ມັນໃກ້ບ່ອນສະໂຄກນີ້ແຫຼະ. ອັນນີ້ຈັກທໍ່ກໍລົງໄປນີ້? ເບິ່ງ ສອງ ສາມ ສາມທໍ່. ໂດຍ. ປາໂທ້ ນ້ຳເສຍ ບ່ອນເຮົາອາບນ້ຳອາບໃນເນາະ. ໂດຍ. ມັນບໍ່ໄຫຼໄປທາງອື່ນ ກໍຖືວ່າ ໂອ້ ຄັກຢູ່ເດ້ພີ່ນ້ອງເອີຍ. ແຕ່ພຸ້ນແຫຼະ ເບິ່ງໄປບັດນີ້ກໍໄດ້. ອັນນີ້ກໍອັດຄັກແນ່ເດ້ບັດນີ້ເນາະ. ອັນເຕັມຊັ້ນຊິທຸບເລີຍເນາະ. ບໍ່ເຕັມເນາະ. ກຸມທຸບຢູ່ຫັ້ນແຫຼະ. ເຂົາບໍ່ໄດ້ຖາມເລີຍເນາະ. ຮະ? ໂອ້ ມັນນະ ເວລາສົມມຸດວ່າໂດນຊ່ວງຢູ່ນະ. ອ້າວ ຈະເອົາທຸບເລີຍ. ທຸບບໍ່? ໂດຍ. ທາງຫົວຊຽງນາເນາະ ເນາະ. ເຕັມກະດູກເນາະ ເນາະ. ເບິ່ງເພິ່ນງາມທີ່ສຸດເລີຍ. ເບິ່ງດູ ເຊັກເບິ່ງ ຂໍອະນຸຍາດນຳ ນີ້ແຫຼະ ອ້າຍມາຊິມເບິ່ງແລ້ວ. ລອງເບິ່ງງາມພີ່ນ້ອງເນາະ. ນີ້ເຢັນຢູ່ບໍ່ເນາະ? ໂດຍ. ໂຕນັ້ນຢູ່ໃນຕູ້ດ້ວຍ. ໂອ້ ຕູ້ເຢັນ. ໂອ້ ຕູ້ອັນນ່າໃສ່ ຄືວ່າເຈົ້າຖາມມັນແທ້ເນາະ. ຮ້ານດຽວ. ແບບນີ້ແຫຼະ. ບໍ່ ໄປຖາມແບບນີ້ ແຕ່ວ່າບໍ່ໄດ້ເອົາແບບນີ້. ເອົ້າ ຖາມນີ້ບໍ່ ແບບນີ້ແຫຼະ. ຖາມຊິ ແຕ່ວ່າເຮົາ ແຕ່ຍັງບໍ່ໄດ້ເບິ່ງ ແຕ່ວ່າບໍ່ຮູ້ວ່າເພິ່ນເອົາແບບໃດຫັ້ນນະ. ຄຳຖາມແບບນີ້. ອາຫານວ່າງພີ່ນ້ອງເອີຍ ບໍ່ມີຫຍັງເລີຍ ອາຫານວ່າງອີ່ຫຼີ. ຂໍກິນນ້ຳກິນໃນນຳນ້ອງຈ້ອຍກ່ອນບາດໜຶ່ງ. ໂດຍ. ອັນນີ້ເຢັນເດ້. ໂອ້ ເນາະ ຖືວ່າງາມແລ້ວ ມັນບໍ່ມີບ່ອນຕິແລ້ວພີ່ນ້ອງ. ຕິແຕ່ວ່າມັນງາມຫັ້ນແຫຼະເນາະ. ວ່າແລ້ວເນາະ. ທຳເລີຍ ໂອ້ຍ ຕິແຕ່ວ່າມັນງາມ. ອີກຈັກໜ້ອຍກໍຂຶ້ນຢູ່ເດ້ເນາະ. ຈັກມື້ ຍັງອີກຈັກມື້? ວັນທີ 14 ທີ 14 ຊິມານີ້. ເດືອນໜ້າບໍ່ເນາະ? ວັນທີ 14 ເດືອນນີ້ແຫຼະ ເດືອນນີ້ແຫຼະເນາະ. ກໍຊິມາຮອດນີ້ເນາະ. ໂດຍ. ມື້ນີ້ວັນທີຫຍັງກໍມື້ນີ້? ທີ 6. ຫົກບໍ່? ຍັງອີກ ປະມານ 12 ບໍ່? ແມ່ນ ແມ່ນເນາະ. ບໍ່ ບໍ່. ໂອ້ ອາບນ້ຳອາບນ້ຳເດືອນສາມຄັ້ງເນາະ. ຍັງອີກບໍ່ກີ່ມື້ແຫຼະ ອີກ 10 ປາຍມື້. ເດືອນຫ້ອງນ້ຳສາມຄັ້ງຢູ່. ນີ້ບໍ່ເຖິງດອກ. ງາມເນາະນ້ອງຈ້ອຍເນາະ. ຄັກແລ້ວ ມາອັບເດດກ່ອນພີ່ນ້ອງເອີຍ. ແຕ່ວ່າໃນເຄື່ອງຂອງຕ່າງໆ ຄືທາງເຈົ້າເບິດ ອັນນ່າ ມີເບິດແລ້ວເນາະ. ໂດຍ. ເພິ່ນກຽມມາໃຫ້ເຈົ້າເບິດແລ້ວເນາະ. ມີຫຍັງ? ວ່າຫຍັງບໍ່ຊັ້ນນະ? ຈະໄປເບິ່ງໃນຂ້າງໃນພຸ້ນນະ ໄປເບິ່ງແດ່. ເປັນຈັ່ງໃດ? ເຈົ້າບໍ່ໄດ້ມາຈັກເທື່ອ. ໄປເປັນນຳຈ້ອຍ. ໄປເນາະ ພາເພິ່ນໄປເບິ່ງແດ່. ເອົາ FC ທຸກທ່ານ ຖືວ່າພາກັນມາຫານ້ອງຈ້ອຍເພິ່ນຢູ່ໃນສວນເຮືອນຊານບ້ານແປ້ນ. ແລ້ວກະອັນໜຶ່ງຄືໃນເລື່ອງການອັບເດດປະຕູນຳແດ່ ແລ້ວກະສ່ວນເດັກເນາະ ເດັກທີ່ວ່າໂຕນ້ອຍນີ້ພີ່ນ້ອງເອີຍ ເດັກໂຕນ້ອຍນີ້ເພິ່ນຕ້ອງຍັງຊິໃສ່ຢູ່ ເພິ່ນຍັງຊິມາໃສ່ຢູ່ເບິ່ງ ເພິ່ນຍັງຊິມາໃສ່ຢູ່ເນາະ. ມີແຕ່ວ່າເບິ່ງໄປນຳກັນວ່າເພິ່ນຊິມາໃສ່ມື້ໃດເນາະ ແລ້ວກໍເຫຼັກໂຕນີ້ນຳແດ່ເດ້ເນາະ. ໂອ້ ຍັງຫຼາຍດີນີ້ເນາະ ເພິ່ນຊິໃສ່ຢູ່ໃສນຳແດ່ເນາະ ອັນນີ້ເນາະ ຫຼາຍອັນເຕີບຢູ່. ເອົາ ດີໃຈນຳນ້ອງຈ້ອຍທີ່ຄວາມຝັນເປັນຈິງເນາະ. ທາງບ່າວຄຳກະພາກັນກັບນ້ອງຈ້ອຍພາເລາະເບິ່ງເຮືອນຢູ່ຊັ້ນ ບໍ່ເຄີຍເຫັນ ເພິ່ນວ່າທາງບ່າວຄຳຍັງບໍ່ໄດ້ຄ່ອຍມາເນາະ ຮັບວຽກຮັບງານຢູ່ທາງແຕ່ລະບ່ອນແຕ່ລະທີ່ບໍ່ຕົງກັນ ມີມື້ນີ້ແຫຼະພີ່ນ້ອງເອີຍ ທີ່ວ່າມານຳກັນແດ່ເນາະ. ຈັ່ງໃດກໍເບິ່ງຊົມໄປນຳກັນເດີ FC ເດີ ພຸ້ນ. ສ່ວນທາງນັ້ນກໍນ້ອງສາຍຫຼ້າ ນ້ອງຖ້ວຍທອງ ພາກັນເຮັດວືນວັນ ວືນວັນ ວືນວັນຢູ່ສອງອັນນ່າ ໃຫ້ນ້ອງເພິ່ນເນາະ ເປັນກຳລັງໃຈໃຫ້ກັນເດີ ທາງບຸນຈິດເອງກໍໄດ້. ດຽວຊິພາ FC ໄປຫາທາງນ້ອງດາວເພິ່ນເນາະ ທາງຊ່າງເພິ່ນ ເພິ່ນເຮັດຮອດຂັ້ນຕອນໃດແລ້ວອັນນີ້ເນາະ. ຕອນນີ້ກໍຄືເວົ້າແດ່ຫັ້ນແຫຼະ ຢູ່ໃນສ່ວນອັນນ່າ ສີເນາະ ສີປະຕູເພິ່ນນີ້ ໂອ້ຍ ພີ່ນ້ອງເອີຍ ນັ້ນຫຼາຍເນາະ ລອກອອກຫຼາຍ ຊ່າງເປັນຊ້ຳ ຖືກນ້ຳຖືກໃນຊື່ໆກໍໄດ້ ຖືກນ້ຳຖືກໃນຊື່ກໍອອກເບິດສີ ໂອ້ຍ. ແລ້ວຊັ້ນດຽວຊິພາ FC ໄປຫານ້ອງດາວເພິ່ນກ່ອນເດີ ພໍ່ແມ່ພີ່ນ້ອງເດີ ວ່າຊິຢູ່ເຮືອນບໍ່. ມື້ວານນີ້ມາຫາເພິ່ນຢູ່ ແຕ່ວ່າບໍ່ໄດ້ພໍ້ເລີຍພີ່ນ້ອງ ມື້ວານບໍ່ພໍ້ນ້ອງດາວເລີຍ ເວົ້າຜູ້ດຽວເລີຍມື້ວານນີ້. ເຫັນໄດ໋ ຄົ້ນມາ ຄົ້ນເຮືອນນ້ອງອັນນ່າຈ້ອຍເນາະ ງາມຕິວ່າຊັ້ນນະ. ເຮືອນງາມ ຖືວ່າແພງເຕີບເດ້ຕູ້ເນາະ ແພງ ແພງ ຕູ້ນຳແພງ. ເປັນຈັ່ງໃດ ອົດໃຈບໍ່ໄຫວແລ້ວແມ່ນບໍ່? ໂດຍ ອົດໃຈບໍ່ໄຫວແລ້ວ ບາງທີເມື່ອຍໆເນາະ ມາວຽກເນາະ ຄ່ຳມາແວະນ້ອງຈ້ອຍນັ້ນນີ້ ນອນຄົນດຽວເນາະ ໂດຍ ປັນໃຫ້ນອນນຳໃນຫ້ອງໜຶ່ງຕິ ຊັ້ນກ່ອນ ມື້ອື່ນຈັ່ງເມືອ ເມື່ອຍນະ ຄ່ຳແລ້ວ ແມ່ນໆ ເນາະ ເອົາ ກໍຖືວ່າລໍແຕ່ມື້ແຕ່ຍາມບັດນີ້ເນາະ ໂດຍ ນອນຄົນດຽວຊິໄດ້ຢູ່ບໍ່ລະ? ເປັນຫຍັງ? ເອົ້າ ແຕ່ເກົ່ານອນກັບໃຜແຕ່ເກົ່າ? ອໍ ນອນກັບນ້ອງເຊລາ ແມ່ນບໍ່? ນອນກັບນ້ອງເຊລາ ໂດຍ ບັດນີ້ມານອນເຮືອນໃໝ່ເດ້ຊະ ໃຜຊິມານອນນຳ? ເທື່ອກໍນ້ອງເຊລາ ເທື່ອກໍນອນຜູ້ດຽວ ສົມມຸດນອນຜູ້ດຽວນີ້ໄດ້ຢູ່ແມ່ນບໍ່? ໂດຍ ຢ້ານວ່າ ແຕ່ເກົ່າຕັ້ງແຕ່ນ້ອງມາຢູ່ນຳເຂົາ ອັນນ່າ ທາງນ້ອງໆເພິ່ນນີ້ ຄືຢູ່ນຳກັນຕະຫຼອດເລີຍເນາະ ໂດຍ ບາງເທື່ອກໍນອນຜູ້ດຽວ ເຄີຍນອນ ເຄີຍນອນຢູ່ແມ່ນບໍ່? ໂດຍ ເອົາ ຖາມເຜື່ອໄວ້ເນາະ ຢ່າວ່າຢ້ານຫັ້ນນະ ບໍ່ໄດ້ຢ້ານ ບໍ່ຢ້ານບໍ່? ໂດຍ ນອນເຮືອນຕົວເອງໃຜຊິຢ້ານເນາະ ບໍ່ໄດ້ຫາ ຢູ່ຫ້ອງນ້ຳ ຢູ່ຂ້າງໃນເຮືອນ ຫ້ອງນ້ຳກໍຢູ່ໃນ ບໍ່ເປັນຫຍັງປານໃດ ໂອ້ຍ ງາມແລ້ວ ງາມ ແຕ່ຄົນເທົ່ານັ້ນແຫຼະ ຄົນຫັ້ນແຫຼະ ຫາກ ໂອ້ຍ ແຖວນີ້ມີແຕ່ໄວລຸ້ນ ເຂົາບໍ່ກ້າມາລໍດອກແຖວນີ້ເນາະ ເຮືອນໄວລຸ້ນເດ້ທາງນີ້ວ່າຊັ້ນ ຈະມາທີ່ຂ້ອຍໄວລຸ້ນຕິ ຂ້ອຍກໍໄວລຸ້ນຄືກັນເນາະ ເອົາ ຖືວ່າອັນນີ້ຄືອຸປະກອນຂອງທາງຊ່າງຕົວນີ້ເນາະ ເພິ່ນກຳລັງ ເພິ່ນປະໄວ້ວ່າໄດ້ກໍໄດ້ ພຸ້ນໃຜນະ ບໍ່ຄຳບໍ່ນະ ໂອ້ຍເນາະ ນ້ອງຈ້ອຍບໍ່ ເອົາ ຖືວ່າຊິປະມານນີ້ແຫຼະ ກະມີແຕ່ວ່າເບິ່ງຊົມໄປນຳກັນ ສ່ວນສີບ້ານນ້ອງຈ້ອຍນີ້ ໂອເຄເລີຍເນາະ ສີອະໄລ? ນີ້ ນີ້ ມັນບໍ່ໄດ້ ພົ່ນບໍ່ຖືກຊື່ ພົ່ນບໍ່ຖືກຊື່ບໍ່? ຢ່າພາອຸ່ນໃຈຕິ ໂດຍ ພົ່ນບໍ່ຖືກ ມັນອັນນັ້ນເນາະ ຂ້າງນັ້ນເດ້ຊະ ຂ້າງນັ້ນກະ ມັນບໍ່ແມ່ນ ລົມມັນມາເນາະ ມັນບໍ່ໄດ້ມາທາງນັ້ນເນາະ ຝົນມັນມາຄົນລະຂ້າງເດ້ວ່າຊັ້ນ ຝົນຍັງບັດເຮົາຫົດນ້ຳໃສ່ບັດບໍ່ອອກເດ້. ແມ່ນບໍ່? ໂດຍ ນ້ຳຝົນເພິ່ນອອກ. ອັນນັ້ນຄືກັນບໍ່? ຫົດຢູ່ບໍ່? ຫົດຄືກັນ. ຫົດຄືກັນເນາະ. ເພິ່ນບໍ່ອອກ ຫົດນ້ຳ. ມັນນ້ຳຝົນເປັນຫຍັງເນາະ? ໂດຍ. ເປັນນຳລົມພ້ອມບໍ່? ທັງລົມທັງຟ້າດັງຟ້າເດີມ ຄຸເລີຍເນາະ. ເອົາແລ້ວ ບັດນີ້ກໍໄດ້ FC ທຸກໆທ່ານ ເບິ່ງຊົມໄປນຳກັນ. ແຕ່ວ່າບ້ານນ້ອງຈ້ອຍນີ້ຫາຍຫ່ວງເລີຍເນາະ. ສຸດຍອດແຫຼະ ງາມແລ້ວ ງາມແລ້ວ ງາມແລ້ວ. ເດັກມ້າບໍ່ຊິອອກນີ້ເນາະ? ແມງມ້າພີ່ນ້ອງເອີຍ ຢູ່ເຮືອນນ້ອງຈ້ອຍເພິ່ນ. ໄປຊັ້ນ ດຽວບ່າວຈິດເອງກໍຊິໄດ້ຈົບຄລິບກ່ອນເດີ ພໍ່ແມ່ພີ່ນ້ອງເດີ. ຝາກ FC ທຸກໆທ່ານເປັນກຳລັງໃຈໃຫ້ແດ່ເດີເນາະ. ດຽວຊິໄປອັບເດດບ້ານອັນນ່າ ນ້ອງອັນນ່າ ດາວກ່ອນວ່າເປັນຈັ່ງໃດ. ບ່າວວຽງເພິ່ນ ສະບາຍດີ ສະບາຍດີເນາະ. ຂ້ອຍຄິດວ່າມື້ວານນີ້ຄິດຮອດເຈົ້າເບິດມື້ວານນີ້. ແມ່ນ ເວົ້າພື້ນເວົ້າວຽງມື້ວານນີ້. ເອົາ FC ໄປເນາະ ໄປຫາທາງບ້ານນ້ອງດາວກ່ອນ ອັບເດດເບິ່ງກ່ອນວ່າເປັນຈັ່ງໃດພີ່ນ້ອງເອີຍ. ອ້າວ ສະບາຍດີ ສະບາຍດີເດີ. ໂດຍ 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 ເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ດຽວຊິໄປຢ້ຽມຢາມເບິ່ງທາງອັນນ່າ ນ້ອງດາວເພິ່ນເນາະ. ໄປ FC ໂດຍ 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 ສະບາຍດີ ສະບາຍດີ.